ລັດວິສາຫະກິດໄຟຟ້າລາວ ເຈົ້າ ແລະ ບໍລິສັດສີສັນຮ່ວມມືພັດທະນາສາກົນ ໄດ້ຮ່ວມກັນເຊັນ MOU ເພື່ອສຶກສາຮ່ວມມືການຈັດລະບຽບສາຍສື່ສານ, ສາຍໂທລະຄົມມະນາຄົມ ແລະ ສາຍໄຟຟ້າແຮງດັນຕ່ຳ 0.4 ກິໂລໂວນ ທີ່ຢູ່ເສົາໄຟຟ້າລົງໃຕ້ດິນ. ໃນວັນທີ 5 ພຶດສະພາ 2025 ຢູ່ສຳນັກງານໃຫຍ່ລັດວິສາຫະກິດໄຟຟ້າລາວ ນະຄອນຫຼວງວຽງຈັນ ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈສອງຝ່າຍ ລະຫວ່າງລັດວິສາຫະກິດໄຟຟ້າລາວ ແລະ ບໍລິສັດສີສັນຮ່ວມມືພັດທະນາສາກົນ ຈຳກັດຜູ້ດຽວ ເພື່ອສຶກສາຮ່ວມມືການຈັດລະບຽບສາຍສື່ສານ, ສາຍໂທລະຄົມມະນາຄົມ ແລະ ສາຍໄຟຟ້າແຮງດັນຕ່ຳ 0.4 ກິໂລໂວນ ທີ່ຢູ່ເສົາໄຟຟ້າລົງໃຕ້ດິນ. ໂດຍເປັນການລົງນາມຂອງທ່ານ ຟອງປະສິດ ເພັດສີສຸກ ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ແລະ ທ່ານ ສຸກສາຄອນ ສິມມາລາວົງ ຜູ້ອຳນວຍການບໍລິສັດສີສັນຮ່ວມມືພັດທະນາສາກົນຈຳກັດຜູ້ດຽວ, ມີບັນດາແຂກຖືກເຊີນເຂົ້າຮ່ວມ. ການຮ່ວມມືໃນຄັ້ງນີ້ຖືເປັນບາດກ້າວທີ່ສຳຄັນ ເພື່ອສຶກສາຄວາມເປັນໄປໄດ້ໃນການຈັດສັນຄວາມເປັນລະບຽບຮຽບຮ້ອຍຂອງບັນດາສາຍໂທລະຄົມທີ່ເກາະຫ້ອຍຕາມເສົາໄຟຟ້າໃນຂອບເຂດທົ່ວປະເທດ, ເຊິ່ງໃນປັດຈຸບັນບໍລິສັດສີສັນຮ່ວມມືພັດທະນາສາກົນ ແມ່ນມີບົດບັນທຶກຄວາມເຂົ້າໃຈກັບກະຊວງເຕັກໂນໂລຊີ ແລະ ການສື່ສານ ໃນການດຳເນີນການຈັດສັນຄວາມເປັນລະບຽບຮຽບຮ້ອຍຂອງສາຍສື່ສານໂທລະຄົມລົງໃຕ້ດິນທີ່ເປັນສາຍເກາະຫ້ອຍຢູ່ເສົາໄຟຟ້າຂອງລັດວິສາຫະກິດໄຟຟ້າລາວ. ປັດຈຸບັນພາຍຫຼັງການລົງນາມສຳເລັດ, ລັດວິສາຫະກິດໄຟຟ້າລາວ ແລະ ບໍລິສັດສີສັນຮ່ວມມືພັດທະນາສາກົນ ຈະໄດ້ພ້ອມກັນຄົ້ນຄວ້າສຶກສາທາງດ້ານເຕັກນິກຮ່ວມກັນ ເພື່ອນຳເອົາສາຍໂທລະຄົມ ແລະ ສາຍໄຟຟ້າແຮງດັນຕ່ຳ 0.4 ກິໂລໂວນ ທີ່ເກາະຫ້ອຍຢູ່ເສົາໄຟຟ້າລົງໃຕ້ດິນ, ເຊິ່ງໂຄງການຈະໄດ້ແບ່ງວຽກອອກເປັນສາມໄລຍະຄື ໄລຍະທີ 1 ມີຂອບເຂດຈັດຕັ້ງປະຕິບັດເລີ່ມຈາກສາມແຍກສີໄຄ ຫາຫໍຄຳ ຫາປະຕູໄຊ ຫາຫໍປະຊຸມແຫ່ງຊາດຫຼັກ 6 ລວມໄລຍະທາງ 12 ກິໂລແມັດ. ໄລຍະທີ 2 ແມ່ນເນັ້ນໃສ່ສີ່ເມືອງຫຼັກໃນນະຄອນຫຼວງວຽງຈັນ ເຊັ່ນ ເມືອງສີໂຄດຕະບອງ, ເມືອງຈັນທະບູລີ, ເມືອງໄຊເສດຖາ ແລະ ເມືອງສີສັດຕະນາກ, ເຊິ່ງທາງໂຄງການຈະເຮັດເປັນສອງແບບຄື ເອົາບັນດາສາຍສົ່ງໂທລະຄົມລົງໃຕ້ດິນ ແລະ ຕິດຕັ້ງຄອນສາຍໃໝ່. ສຳລັບໄລຍະທີ 3 ແມ່ນໄດ້ເນັ້ນໃສ່ຕົວເມືອງຫຼັກຂອງແຕ່ລະແຂວງ ແລະ ການເຊື່ອມຕໍ່ບັນດາແຂວງຫາແຂວງເປັນຫຼັກ. ພາຍຫຼັງໂຄງການສຳເລັດ ແມ່ນຈະຊ່ວຍຫຼຸດຜ່ອນຄວາມສ່ຽງຈາກເສົາໄຟຟ້າຫັກ, ເສົາລົ້ມ, ສາຍໄຟຂາດ ແລະ ບັນຫາໄຟຟ້າດັບ, ໄຟມອດ ຂອງລັດວິສາຫະກິດໄຟຟ້າລາວ. ນອກນັ້ນຍັງຈະສ້າງຄວາມເປັນລະບຽບຮຽບຮ້ອຍຂອງສາຍສື່ສານ, ເຮັດໃຫ້ຕົວເມືອງມີຄວາມສວຍງາມ, ທັງສົ່ງເສີມພັດທະນາຕົວເມືອງໃຫ້ເປັນເມືອງໜ້າຢູ່, ມີຄວາມປອດໄພສູງ, ທັງເປັນການປະກອບສ່ວນສ້າງສາ ແລະ ພັດທະນາປະເທດຊາດແບບຍືນຍົງ.